ເອເຊຍ. ອາເລຕິໂນ ເຂົ້າມາທາງແດນກາງ ອານຸສັກ ເສຍປຽບຮູບຮ່າງເນາະ. ກຳມະການໃຫ້ເປັນບານຟາວໃຫ້ກັບບລູມາວາລາ. ຢ່າລືມນະ ມື້ແລງເຮົາມີເກມຮອບນັອກເອົາ ຮອບແປດທີມເນາະ ເປັນເວລາ 22 ໂມງ 10 ນາທີ ເວລາປະເທດລາວ ແລະ 16 ໂມງ 10 ນາທີ ເປັນເວລາຂອງໂປຣຕຸເກດນະ. ເຮົາຈະແຂ່ງຂັນໃນຮອບແປດທີມ. ບານຢູ່ທີ່ແດນກາງຂອງ WAG ໃຫ້ຄືນຫຼັງມາໂນ. ເປີດອອກມາທາງດ້ານຂວາ ບານຢູ່ທີ່ເອກະລາດ ເອກະລາດຕົບຍາວເຂົ້າໄປ ຂັດມາທີ່ແຖວສອງ ຍິງ ຕິດບລັອກຜູ້ຫຼິ້ນ ຍັງຍິງຕິດບລັອກອີກ ບານຢູ່ທີ່ອານຸສັກ ກັບຄືນມາ ໂອ້ໂຫ ກຳມະການໃຫ້ເປັນບານຟາວກັບ WAG ໄດ້ຟຣີຄິກລູກນີ້. ເອົາມາເບິ່ງຟຣີຄິກຂອງ WAG ລູກນີ້ເນາະ ເປັນໄທເກີເນາະ ສັງຫານຟຣີຄິກລູກນີ້. ຈະຫຼິ້ນລູກສູດ ແຕ່ຍັງບໍ່ຜ່ານເນາະ. ເປີດເຂົ້າມາທີ່ໜ້າປະຕູ ໂອ້ຍ ຕຳຄານຟົ້ງອອກໄປ ອອກຫຼັງໄປ. ອານຸສັກຕັ້ງມາທີ່ເອກະລາດ ເອກະລາດຫັກເຂົ້າຊ້າຍ ຍັງຍິງບໍ່ໄດ້ ຖືກຜູ້ຫຼິ້ນຂອງດ້ານບລູມາວາລາດັກໄວ້. ນີ້ຫວານ ເອກະລາດຈະໄປເອງ ຖືກລຸມສີ່ເນາະ. ໃຫ້ຄືນຫຼັງມາໂນ ອອກມາທາງດ້ານຊ້າຍ. ອານຸສັກອອກໄປທາງດ້ານຂວາທີ່ຕິກໂນ ຕົບຍາວເຂົ້າໄປ ຄັດແບັກເຂົ້າມາແຖວສອງ ຍັງບໍ່ຜ່ານຜູ້ຫຼິ້ນຂອງບລູມາວາລາ ເຄຍຂຶ້ນມາ ໄປຍັງບໍ່ບິດເຂດອັນຕະລາຍ ໂນປ່ຽນອອກໄປທາງດ້ານຂວາທີ່ຕິກໂນ ໃຫ້ມາທີ່ແຟງ ແຟງໂຍນເຂົ້າມາ ບານຢູ່ທີ່ນິວ ຍິງເອງລູກນີ້ ຕິດເຊບ ໂອ້ໂຫ ແຕ່ຍັງເຊບບໍ່ຢູ່ເນາະ ສຳລັບຜູ້ຮັກສາປະຕູບລູມາວາລາ WAG ໄດ້ປະຕູທີສີ່ຈາກການຍິງຂອງໝາຍເລກ 6 ນິວ 4 ປະຕູຕໍ່ 0 ເນາະ WAG ຂຶ້ນນຳບລູມາວາລາຈາກໂຄຣເອເຊຍໄປ 4 ປະຕູຕໍ່ 0. ໃຫ້ມາທີ່ໝາຍເລກ 23 ໃຫ້ເຂົ້າກາງໄປ ໝາຍເລກ 10 ໂອ້ ຜູ້ຫຼິ້ນໂຄຣເອເຊຍ ໝາຍເລກ 10 ເສື້ອໝາຍເລກ 10 ມີສອງຄົນເນາະ. ອະນຸສັກແທງເຂົ້າມາ ຍັງບໍ່ເຖິງເອກະລາດ. ຕາມທີ່ຜູ້ຮັກສາປະຕູ ບລູບາມາລາ ມາທາງດ້ານຂວາ ເປີດ ດາບເປີດ ຍັງບໍ່ຜ່ານ WAG ບານຢູ່ທີ່ຄິວ ໝາຍເລກ 11 ຄິວ ຈະໃຫ້ເຂົ້າໃນ ເຄຍຍາວຂຶ້ນມາ ອາເລັກອອກມາໄດ້ທັນເນາະ. ຢູ່ບ້ານໃດນີ້? ຢູ່ວຽງ. ບານທີ່ນິວ ຕົບເຂົ້າໃນ ນິວຍິງເອງບໍ່ຮູ້ ໂອ້ຍ ຜ່ານມາແຖວສອງ ເອກະລາດເຂົ້າຊ້າຍ ຍິງ ໂອ້ ເປັນປະຕູ WAG ໄດ້ປະຕູທີ 5 ຈາກການຍິງຂອງໝາຍເລກ 7 ເອກະລາດ ວິໄລກຸນ. 5 ປະຕູຕໍ່ 0 ເນາະ WAG ຂຶ້ນນຳບູບັມບາລາຈາກໂຄຣເອເຊຍໄປ ຈາກການຍິງຂອງໝາຍເລກ 7. 5 ປະຕູຕໍ່ 0 WAG ຂຶ້ນນຳບູບັມບາລາຈາກໂຄຣເອເຊຍໄປແລ້ວນະ 5 ປະຕູຕໍ່ 0 ໜີຫ່າງອອກໄປແລ້ວ. ບານຢູ່ທີ່ເອກະລາດ ເປີດອອກໄປທາງດ້ານຂວາ ເຖິງ ໂອ້ຍ ຄິວເອົາບານລົງບໍ່ໄດ້ເນາະ ແຕ່ຍັງນຳເກັບມາໄດ້. ໃຫ້ໜຶ່ງສອງມາທີ່ແຟງ ແຟງຫັກເຂົ້າໃນ ມາທີ່ເອກະລາດ ພິກຈັງຫວະໜຶ່ງ ເອົາເຂົ້າໃນ ເຂົ້າຊ້າຍ ຍິງ ເປັນປະຕູອີກ ໂອ້ໂຫ WAG ໄດ້ປະຕູທີ 6 ຈາກການຍິງຂອງໝາຍເລກ 7 ເອກະລາດ ວິໄລກຸນ. 6 ປະຕູຕໍ່ 0 ເນາະ WAG ຂຶ້ນນຳບູບັມບາລາໄປ. ກຳມະການເປົ່າໄປຈົບເຄິ່ງເວລາທີ 1 WAG ຂຶ້ນນຳບູບັມບາລາໄປ 6 ປະຕູຕໍ່ 0 ເນາະ ໃນເຄິ່ງເວລາທີ 1. ດຽວເຮົາພັກເຄິ່ງເວລາທີ 2 10 ນາທີ ມາຊົມໃນເຄິ່ງເວລາທີ 2 ກັນຕໍ່. ສຳລັບນັດຕໍ່ໄປເນາະ ເຮົາຈະມີການແຂ່ງຂັນໃນເວລາ 22 ໂມງ 10 ນາທີເນາະ ເປັນເວລາປະເທດລາວ ແລະ 16 ໂມງ 10 ນາທີ ເປັນເວລາໂປຣຕຸເກດ ໃນຮອບນັອກເອົາ ຮອບ 8 ທີມ. ຮອບ 8 ທີມແມ່ນຈະແຣນດອມເອົາເນາະ. ຖ້າເຮົາຊະນະນັດນີ້ ຖ້າມີລູກຍິງຫຼາຍກວ່າ ເຮົາກໍຈະເປັນຢູ່ໃນລຳດັບທີ 2 ເນາະ. ເພື່ອເຂົ້າຮອບໄປຈະໄປເຈີໃນລຳດັບທີ 6 ທີ 7 ເນາະ. ເພາະວ່າຈະມີແຕ່ທີມທີ່ວ່າແຂງແກ່ງທັງນັ້ນເນາະ ທີ່ວ່າເຂົ້າໄປໃນຮອບ 8 ທີມ ຊະນະລວດມາຄືກັນເນາະ ສຳລັບທຸກສາຍ. ປະຊາສຳພັນອີກເທື່ອໜຶ່ງເນາະ ຖ້າທ່ານໃດ FC ຄົນໃດຕ້ອງການຢາກໄດ້ເສື້ອງາມໆຈາກ WAG ແມ່ນສາມາດເຂົ້າໄປສັ່ງຊື້ທີ່ເພຈເຟສບຸກຂອງ WAG ຂອງພວກເຮົາໄດ້. ຕົວໜຶ່ງພຽງແຕ່ 250,000 ກີບ ແລ້ວກໍຈະມີສະຕິກເກີເນາະ ອັນໜຶ່ງ 10,000 ກີບ ແຕ່ມັນຈະມີເປັນເຊັດເນາະ. ເປັນເຊັດແມ່ນມີຫ້າອັນ 50,000 ກີບ. ເສື້ອງາມ ເສື້ອງາມ ໃສ່ສະບາຍສະບາຍ. ທີ່ມີບ້ານງາມ. ວ່າຈັ່ງໃດເນາະ ວ່າຈັ່ງໃດເນາະ. ເປີ ວ່າຈັ່ງໃດ? 6-0 ແລ້ວໄທກໍເລີຍພາໂຄຣເອເຊຍ ພວກໄທ. ກະເອົາ ກະຕົກ.